ສະບາຍດີທຸກຄົນ ມື້ນີ້ຂົ້ວຜັກເດີທຸກຄົນເດີ ຂົ້ວຜັກລວມມິດໃສ່ໝູ ແຕ່ວ່າມື້ນີ້ບໍ່ແມ່ນໝູສັບເດີທຸກຄົນ ເປັນໝູສັນ ສັນຄໍໝູເນາະ ເຮົາເອົາມາຜັດ ຜັດໃສ່ຜັກບຣອກໂຄລີ ແລ້ວກະກະຫຼ່ຳມ່ວງ ກະຫຼ່ຳຂາວ ເຮົາກະຊິມາຂົ້ວ ຂົ້ວຊີ້ນກັບກະທຽມກ່ອນເນາະ ກະທຽມນີ້ເຮົາກະຂົ້ວໃຫ້ມັນຫອມໝົດແລ້ວເນາະ ກະເອົາໝູລົງໄປ ຜັດໃຫ້ມັນແຫ້ງ ຈົນວ່າມັນສຸກພຸ້ນແຫຼະທຸກຄົນ ຈົນມັນສຸກມັນຫອມພຸ້ນແຫຼະ ເຮົາກະຊິໃສ່ພິກໄທໄປກ່ອນເນາະ. ຢູ່ເຮືອນນີ້ ກິນເຂົ້າເຈົ້າເນາະທຸກຄົນ ກິນເຂົ້າເຈົ້າ ກິນເຂົ້າຫຸງນະ ກະຊິໄດ້ຂົ້ວ ຊິໄດ້ແກງແບບມີນ້ຳຫັ້ນນະ ເພາະວ່າທີແລກໆຫັ້ນກະໜຶ້ງທັງເຂົ້າໜຽວທັງເຂົ້າເຈົ້າ ແລ້ວບາດນີ້ໜຶ້ງແລ້ວບໍ່ມີຜູ້ກິນເນາະ ກະເລີຍວ່າ ປ່ຽນຊະ ມາກິນເຂົ້າເຈົ້ານຳກັນໝົດເລີຍ ກະຊິໃສ່ໄຂ່ສອງໜ່ວຍເນາະ ເພີ່ມໂປຣຕີນ ເພີ່ມໂປຣຕີນເນາະ ໃສ່ໄຂ່ສອງໜ່ວຍ ແລ້ວກະຜັດໃຫ້ມັນສຸກ ຂ້ອຍໃສ່ພິກໄທໄປແລ້ວເດີທຸກຄົນ ໃສ່ພິກໄທໄປແລ້ວ ຂ້ອຍເຮັດແບບງ່າຍໆ ແຕ່ງຢູ່ຄົວກິນນະ ຂ້ອຍບໍ່ໄດ້ເຮັດຍາກໃດ ສ່ວນຫຼາຍກະຊິເປັນໝົກ ເປັນຂົ້ວ ເປັນແກງເທົ່ານັ້ນແຫຼະ ເຮັດຢູ່ເຮັດກິນເນາະ ກະບໍ່ໄດ້ເຮັດຫຍັງຫຍຸ້ງຍາກ ກິນງ່າຍຢູ່ງ່າຍ ແບບສະບາຍໆທຸກຄົນ ກິນແບບງ່າຍໆ ເຮັດງ່າຍໆຊີ້ນະ ແນວມັນໄວເນາະ ເຮົາມີຫຼາຍວຽກຫຼາຍອັນຫຼາຍແນວເຮັດ ເຮົາກະເຮັດໃຫ້ມັນແລ້ວໄວ ກິນໄວ ແລ້ວເຮົາກະໄປເຮັດອັນອື່ນຊີ້ນະ. ຫຼັງຈາກເຮົາຜັດໝູຜັດໄຂ່ມັນສຸກແລ້ວ ເຮົາກະຊິໄດ້ໃສ່ຜັກລົງໄປເນາະ ເດ້ ມັນກະສຸກແລ້ວເດ້ ເຮົາກະໃສ່ຜັກລົງໄປ ຜັກກະມີບຣອກໂຄລີ ມີກະຫຼ່ຳມ່ວງ ກະຫຼ່ຳຂາວ ແຄ່ນີ້ແຫຼະ ໃສ່ລົງໄປ ໃສ່ໃຫ້ມັນເຕັມຈຸກໆເລີຍ ເຕັມໝໍ້ເລີຍທຸກຄົນ ເຮົາກະຊິຄົນມັນເນາະ ຄົນໃຫ້ມັນເຂົ້າກັນ ຈົນມັນຍຸບແຫຼະ ຍຸບແລ້ວເຮົາກະຊິປຸງລົດຕື່ມເນາະ ປຸງລົດປຸງຫຍັງຕື່ມລົດຊາດ ແຕ່ວ່າຂ້ອຍໃສ່ແຕ່ສະອິ້ວ ແລ້ວກະສະອິ້ວຝາຂຽວ ແລ້ວກະສະອິ້ວປຸງລົດ ນ້ຳມັນຫອຍກະໝົດມື້ນີ້ເນາະ ກະເລີຍບໍ່ໄດ້ໃສ່ ນ້ຳຕານກະບໍ່ໄດ້ໃສ່ເດີທຸກຄົນ ເພາະວ່າຊ່ວງນີ້ງົດນ້ຳຕານ ງົດແປ້ງເນາະ ກະກິນແຕ່ອັນເຂົ້າຫັ້ນແຫຼະ ເຂົ້າກະເຂົ້າຂາວ ບາງມື້ກະເຂົ້າກ່ອງ ບາງມື້ກະເຂົ້າຂາວ ສະຫຼັບກັນໄປຊີ້ນະ ກະເລີຍວ່າ ບໍ່ໄດ້ໃສ່ນ້ຳຕານ ແຕ່ງກິນດຽວນີ້ບໍ່ໄດ້ໃສ່ນ້ຳຕານ ທີ່ຈິງຂ້ອຍເປັນຄົນທີ່ມັກຕິດນ້ຳຕານເນາະ ນ້ຳຕານ ນີ້ທີ່ສຸດກະແລ້ວລະເນາະ ກະຕັກໄປເສີບ ກິນກັບເຂົ້າເຈົ້າຮ້ອນໆທຸກຄົນ ໄປກິນນຳກັນ ມາເດີ ມາເດີ ເຈີກັນຄລິບໜ້າເດີ ບາຍບາຍເດີ.